ລາຍການເມດຕາທຳມີຄວາມພາກພູມໃຈທີ່ໄດ້ເປັນສ່ວນໜຶ່ງໃນການເຜີຍແຜ່ພຸດທະສາສະໜາ ແລະ ຄຳສອນຕ່າງໆ ໃຫ້ແກ່ພຸດທະສາສະນິກະຊົນທີ່ເຫຼື້ອມໃສສັດທາໃນພະພຸດທະສາສະໜາ ແລະ ສືບສານຮີດຄອງປະເພນີວັດທະນະທຳອັນດີງາມຂອງຊາດ. ອອກອາກາດທຸກໆວັນອາທິດ ເວລາ 8 ໂມງ 5 ນາທີ ຫາ 8 ໂມງ 35 ນາທີ, 14 ໂມງ 10 ນາທີ ຫາ 14 ໂມງ 40 ນາທີ, 20 ໂມງ 15 ນາທີ ຫາ 20 ໂມງ 45 ນາທີ ທາງໂທລະພາບແຫ່ງຊາດລາວຊ່ອງ 3. ເພາະເມື່ອລະດູການກ້າວເຂົ້າສູ່ຂອບເຂດເດືອນ 12 ເປັນໄລຍະເວລາຈີວະລະກາລະສະໄໝ ກໍຄືໄລຍະທຳຈີວອນ ແລະ ການໃຫ້ຈີວອນ ຫຼື ຮຽກວ່າ ຈີວະລະທານະສະໄໝ ທີ່ນອນໃນຮີດທີ 12 ແຫ່ງບຸນມະຫາກະຖິນ ທີ່ຊາວພຸດລາວທັງພາຍໃນ ແລະ ຢູ່ຕ່າງແດນ ທີ່ມີເງື່ອນໄຂ ຕ່າງກໍປັກກະຖິນຢູ່ຕາມວັດວາອາຮາມຕ່າງໆ ກ່ອນໜ້ານີ້ເປັນເວລາຫຼາຍວັນ ຫຼື ເປັນເດືອນໆ ທີ່ເຈົ້າສັດທາໝາຍປອງເຈາະຈົງ ໂດຍສະເພາະໃນການທອດຖວາຍກະຖິນຢູ່ທີ່ວັດດັ່ງກ່າວ. ສະເພາະບຸນກະຖິນສາມັກຄີປາລະມີຊາວພຸດລາວ ວັດປ່າພີລະວົງບຸດກັດສະກະລາ ທີ່ຂຶ້ນກັບສອງບ້ານຮ່ວມ ມີບ້ານຈຳປາ ແລະ ບ້ານປັກແຫດ ເມືອງສີໂຄດຕະບອງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ເຊິ່ງມື້ຕັ້ງກອງບຸນ ວັນທີ 18 ຫາວັນທີ 19 ເດືອນຕຸລາ ປີ 2025. ສຳລັບຂັ້ນຕອນການຮັ່ງຫາກະກຽມບຸນກະຖິນ ອາດໃຊ້ເວລາຫຼາຍວັນພໍສົມຄວນ ໃນການຈັດຫາເຄື່ອງບໍລິຂານຕ່າງໆ ລວມທັງສ່ວນອື່ນໆ ທີ່ຕ້ອງການເພີ່ມຕື່ມ ເພື່ອໃຫ້ຄົບຖ້ວນບໍລິບູນ ແລະ ມີຄວາມສະດວກດີ, ເຊິ່ງອາດຈະແຕກຕ່າງກັບການຮັ່ງຫາກະກຽມໃນສະໄໝກ່ອນ. ເຄື່ອງບໍລິຂານລວມທັງອົງປະກອບຂອງກະຖິນທັງຫຼາຍ, ຊາວບ້ານຊາວເມືອງສາມັກຄີຊ່ວຍກັນຄົນລະໄມ້ລະມື, ຂຸ້ນຂ້ຽວຮ່າງຫາ, ນັບແຕ່ການສາວຝ້າຍ, ການຕ່ຳຜ້າ, ຕະຫຼອດຮອດຍ້ອມຜ້າກະຖິນ ແລະ ຫຍິບຜ້າກະຖິນເຫຼົ່ານີ້ເປັນຕົ້ນ. ສາສະນະພິທີໃນມື້ຕັ້ງກອງບຸນຕອນບ່າຍຄ້າຍແລງ ພາຍຫຼັງເຕົ້າໂຮມຍາດໂຍມທັງໃກ້ ແລະ ໄກແລ້ວ ກໍສືບຕໍ່ທຳພິທີກຳແຫ່ຕົ້ນ ແຫ່ກັນມະຫາທານປາລະມີ ໂດຍແຫ່ຈາກເດີ່ນອາລາມສວນພະພຸດທະຮູບອິນຊອຍ. ພິທີກຳແຫ່ຕົ້ນ ແຫ່ກັນຫວ່ານເງິນຄຳ ກຳແກ້ວ ປຽບດັ່ງຝົນຫ່າແກ້ວຈາກສະຫວັນທີ່ທັ່ງເທເພັດນິນຈິນດາ ປະທານໂຊກລາບໃຫ້ມະນຸດຜູ້ກະທຳບຸນ ແລະ ເສີມເພີ່ມປາລະມີແຫ່ງອານິສົງບຸນກະຖິນ. ເຊິ່ງຄະນະເຈົ້າພາບເຈົ້າສັດທາກະຖິນສາມັກຄີມີຫຼາຍຄອບຄົວດ້ວຍກັນ ແລະ ສັດທາຫຼັກມີທັງຊາວພຸດລາວທີ່ປະເທດການາດາ ແລະ ເຈົ້າສັດທາພາຍໃນນະຄອນຫຼວງວຽງຈັນ ພ້ອມດ້ວຍຍາຕິທຳສາຍບຸນທັງໃກ້ ແລະ ໄກ ຕ່າງກໍມາຮ່ວມຖວາຍປັດໄຈຢ່າງຫຼວງຫຼາຍ, ບັນລຸໄດ້ເປົ້າໝາຍກະຖິນສາມັກຄີປາລະມີຊາວພຸດລາວ, ເສີມສ້າງໃຫ້ບັນຍາກາດມື້ຕັ້ງກອງກະຖິນຄຶກຄື້ນເປັນພິເສດ. ພໍເຖິງເວລາ 18 ໂມງ ໄຫວ້ພະຮັບສິນ, ຟັງສູດປະລິດຕະມຸງຄຸນ, ຟັງເທດຟັງທຳ ປັນຍາປາລະມີເມດຕາ ໂດຍເຈົ້າອະທິການວັດ ແລະ ພະອາຈານ ປອ ດຳລົງ ພິມມະຈັກ. ຈາກນັ້ນເວລາຕໍ່ມາສືບຕໍ່ປະຕິບັດທຳ ນຸ່ງຂາວຫົ່ມຂາວ, ໄຫວ້ພະສູດມົນແປ, ໄຫວ້ພະສູດເມດຕາຫຼວງເສີມດວງ, ຟັງທຳມະເທດສະໜາຕາມຮີດຄອງປະເພນີປະຕິບັດ. ຕໍ່ໄປຟັງເທດປັນຍາປາລະມີ. ປາລະມີສຳປັນໂນ ອິຕິປິໂສ ພະຄະວາ ທານາອຸປະປາລະມີສຳປັນໂນ ອິຕິປິໂສ ພະຄະວາ ທານາປະລະມັດຖະປາລະມີສຳປັນໂນ. ພະພຸດທະເຈົ້ານີ້ ເວລາເພິ່ນເກີດຂຶ້ນມາ ແມ່ເພິ່ນເສຍຊີວິດຕັ້ງແຕ່ເກີດມາ 7 ມື້ ມາລະລຶກເຖິງຄຸນຂອງແມ່ເພິ່ນທີ່ເພິ່ນລ້ຽງດູດ້ວຍນ້ຳນົມ ດ້ວຍເຂົ້າປ້ອນ ຫຼາຍພົບຫຼາຍຊາດ ຫຼາຍມະຫາກັບ ຈຶ່ງວ່າແມ່ເພິ່ນຢູ່ໃສນໍ? ບັດນີ້ຢູ່ສະຫວັນຊັ້ນດຸສິດ. ອ້າວ ເຮັດຈັ່ງໃດຈັ່ງຊິໂຜດໄດ້? ຕ້ອງຂຶ້ນໄປຈຳພັນສາຢູ່ສະຫວັນຊັ້ນທາວະຕິງ. ພະອິນໄປອາລາທະນາເອົາເພິ່ນລົງມາຟັງເທດ. ຈົບລົງແລ້ວ ພະອິນເລີຍຖາມວ່າ ຍັງມີທຳອັນໃດບໍ່ ເປັນທຳອັນເລີດ ທຳອັນປະເສີດ? ພະພຸດທະເຈົ້າພະອົງວ່າຍັງມີ ຄືພະປາລະມີທຳ ເພິ່ນເທດຢູ່ທີ່ 10 ປະການ ມີປາລະມີ ອຸປະປາລະມີ ແລ້ວກະປະລະມັດຖະປາລະມີ ຢ່າງລະ 10 ເພິ່ນວ່າປາລະມີຂັ້ນຕົ້ນ 10 ປາລະມີຂັ້ນກາງ 10 ປາລະມີຂັ້ນສູງສຸດນັ້ນແມ່ນ 10 ລວມກັນເປັນປາລະມີ 30 ທັດ. ມີລາຍລະອຽດທີ່ຈະນຳເອົາໄປປະພຶດປະຕິບັດຫຼາຍ ຕ້ອງໄດ້ອະທິບາຍເພື່ອທຳຄວາມເຂົ້າໃຈ. ເພາະສະນັ້ນ ທຳຕົວນີ້ ຄົນໂບຮານ ຄູບາອາຈານເພິ່ນຈຶ່ງນຳມາເທດ ເອົາແຕ່ຄາຖານຳມາເທດ ຄາຖາຈິງ ທານະປາລະມີສຳປັນໂນ ອິຕິປິໂສ ພະຄະວາ ຄາຖາຫຍໍ້ໆໜຶ່ງເດ້. ສາທຸ ອະນຸໂມທາມິ. ປະທະວິປຸກຄະເລ ອະພິເສເກ ສັບພະພຸດທາ. ພໍຮຸ່ງເຊົ້າມາວັນອາທິດ ວັນທີ 19 ເດືອນຕຸລາ ປີ 2025 ເວລາປະມານ 7 ໂມງ ໄຫວ້ພະຮັບສິນ, ຖວາຍທານ, ຕັກບາດພະສົງ, ຈາກນັ້ນກໍກຽມເຂົ້າສູ່ພິທີກຳແຫ່ກະຖິນສາມັກຄີ. ກ່ອນອື່ນກະນ້ອມນະມັດສະການພະເຖລານຸເຖລະ. ຂ້າພະເຈົ້າເອງກະມາຈາກປະເທດການາດາ ຢູ່ແຂວງເກເບັກ, ກະຖືວ່າລະດົມທຶນມາສ້າງບຸນກະຖິນກອງນີ້ ຖືວ່າເປັນປະຫວັດສາດຂອງຂ້າພະເຈົ້າເອງ. ຂ້າພະເຈົ້າເອງກໍໃນນາມ ພູເງິນ ເສຍອະນຸໄທ ຢູ່ພຸ້ນກໍເປັນປະທານຂອງລາວທີວີການາດາ. ສຳຄັນທີ່ສຸດມື້ນີ້ແຫຼະ ຂ້າພະເຈົ້າເອງກໍພາກພູມໃຈທີ່ໄດ້ມາພໍ້ຊາວພຸດ ໄດ້ຮ່ວມສ້າງບຸນສ້າງທາງກັນ. ຂ້າພະເຈົ້າກໍຂໍປາດຖະໜາ ເກີດຊາດໃດ ຖ້າມີຈິງກໍຂໍໃຫ້ມາເກີດຢູ່ເມືອງລາວ ຂໍໃຫ້ມາສ້າງບຸນຮ່ວມກັນກັບ ຕາລາວ ບ່ອນຝັງໄຊແຫ່ໄປໄຊບືຂອງຂ້ານ້ອຍເອງຢູ່ປະເທດລາວ. ສຸດທ້າຍນີ້ກໍຂໍອວຍພອນໃຫ້ຊາວພຸດຈົ່ງມີຄວາມສຸກກາຍສະບາຍໃຈ, ເຮັດຫຍັງກໍຂໍໃຫ້ໄດ້ສົມຫວັງສົມປາດຖະໜາ, ຂໍໄດ້ມາຮ່ວມບຸນທານກິນທານນຳກັນອີກ. ສາທຸ. ພິທີກຳແຫ່ກະຖິນ ເລີ່ມທີ່ສວນພະພຸດທະຮູບອິນຊອຍ ບັນຍາກາດແຫ່ກະຖິນ ມີອອກຕົນຍາດໂຍມ ສາຍທານແຫ່ງຍາດຕິທຳສາຍບຸນຢ່າງຫຼວງຫຼາຍ. ຂະບວນແຫ່ກະຖິນສາມັກຄີປາລະມີຊາວພຸດ ຈັດເປັນສີ່ຄະນະດ້ວຍກັນ ເຊັ່ນ ຕົວແທນຂັ້ນເທບຍ່າງນຳໜ້າ, ຕໍ່ມາຄະນະພະສົງ ແລະ ຄະນະຖືທຸງສັດສີ່ຈຳພວກ, ຕົວແທນແຫ່ງສັນຍະລັກປ່າວເຕືອນກິເລດ, ລັກໂລບໂກດຫຼົງ. ຄະນະສຸດທ້າຍແມ່ນຄະນະເຈົ້າພາບເຈົ້າສັດທາເຂົ້າ ແລະ ສັດທາຮ່ວມທົ່ວໄປ ທັງໃກ້ ແລະ ໄກ. ລວມແລ້ວມີຫຼາຍຮ້ອຍຄົນດ້ວຍກັນ, ລວມພະລັງສົ່ງສຽງສູດ ປະສານສຽງເທດອິຕິປິໂສ ດັງກຶກກ້ອງໄປທົ່ວບໍລິເວນວັດປ່າພິລະວົງບຸດກັດສະກະລາ, ເຊິ່ງຕົວແທນຂັ້ນເທບທີ່ຍ່າງອອກໜ້າຂະບວນແຫ່ ປຽບເໝືອນພະອົງຜູ້ຮັກສາໂລກາ ໄດ້ແກ່ ທ້າວຈະຕຸໂລກະບານທັງສີ່ ທີ່ມາຈາກໂລກພິພົບຟື້ນບາດານ, ເທບຈາກສະຫວັນຊັ້ນຟ້າ ດາວະດິງ. ອົງປະກອບທີ່ຖືພິນກອງຄ້ອງຕ່າງໆ ກໍໝາຍເຖິງການສົ່ງສັນຍານປ່າວເຕືອນໃຫ້ຮູ້ວ່າ ໂລກມະນຸດໄດ້ມີການທຳບຸນຖວາຍທານ ບູຊາພະລັດຕະນະໄຕເຫຼົ່ານີ້ເປັນຕົ້ນ. ຂະບວນແຫ່ກະຖິນໃນຄັ້ງນີ້ ພໍຜ່ານກາຍຮູບປັ້ນສັດປະເສີດ ຊ້າງເອລາວັນແຫ່ງປ່າຫິມມະພານ ກໍປຽບດັ່ງຜົນບຸນທີ່ກະທຳໄດ້ໄປຮອດໄປເຖິງປ່າຫິມມະພານພູເຂົາໄກລາດ ເປັນເຊັ່ນນັ້ນແລ. ແລະ ພໍແຫ່ຜ່ານກາຍເຈົ້າກວາງດຳກວາງຂາວ ກໍສຳນຶກໄດ້ວ່າ ຂະບວນແຫ່ໄດ້ໄປເຖິງເມືອງພາລານະສີ ແຫ່ງສັງເວກປູຊະນີຍະສະຖານສາລະນາດ ແຫ່ງປ່າອິຊິມາລືຄະທາຍະວັນ. ຈຸດພິເສດໃນການແຫ່ກອງກະຖິນອາດຈະແຕກຕ່າງຈາກການແຫ່ກອງອັດຖະ ຫຼື ບຸນອື່ນໆ ຢູ່ບ່ອນວ່າມີພິທີກຳປັດກວາດຕະຫຼອດໄລຍະການແຫ່ກອງກະຖິນ, ເຊິ່ງຄວາມໝາຍໂດຍລວມຂອງການປັດກວາດ ກໍແມ່ນການປູທາງ. ການແຫ່ກອງກະຖິນໃນຄັ້ງນີ້ມີຄວາມສັກສິດໄປເຖິງຊັ້ນຟ້າສະຫວັນດັ່ງທີ່ປາດຖະໜາ, ທັງເປັນການປັດເປົ່າມານທັງຫຼາຍທັງປວງ ແລະ ສິ່ງທີ່ບໍ່ດີອອກໄປອີກດ້ວຍ. ດັ່ງນັ້ນ, ແຕ່ລະບ້ານທີ່ມີສັດທາໄປທອດຖວາຍກະຖິນຢູ່ວັດບ້ານຕົນ, ຊາວບ້ານຈະພາກັນອະນາໄມຖະໜົນຫົນທາງໃຫ້ມີຄວາມສະອາດຈົບງາມ ແລະ ປູກຕົ້ນກ້ວຍ, ຕົ້ນອ້ອຍ, ປະດັບຢາຍຕາມສາຍທາງ, ກໍນອນໃນຄວາມໝາຍການປູເສັ້ນທາງໄປສູ່ສະຫວັນທີ່ສະດວກສະບາຍ, ອຸດົມສົມບູນດ້ວຍພືດຜົນນັ້ນເອງ. ປະເພນີບຸນກະຖິນມີປະຫວັດຄວາມເປັນມາອັນຍາວນານ ທີ່ທຳມະບົດໄດ້ກ່າວໄວ້ວ່າ ໃນສະໄໝພຸດທະການ ມີພະພິກຂຸຊາວເມືອງປາວາ 30 ອົງ ທີ່ມີປະສົງໃນການເດີນທາງເພື່ອໄປເຝົ້າພະພຸດທະເຈົ້າທີ່ວັດພະເຊຕະວັນມະຫາວິຫານ, ແຕ່ດ້ວຍການເດີນທາງອັນຍາວໄກ ແລະ ພໍດີກັບໄລຍະບຸນເຂົ້າພັນສາ, ກໍເລີຍຈຳພັນສາທີ່ວັດສາເກດຈົນຄົບໄຕມາດ, ຈຶ່ງໄດ້ອອກເດີນທາງຕໍ່. ກ່ອນຈະເຖິງວັດພະເຊຕະວັນມະຫາວິຫານ ກໍເປັນໄລຍະຂອງທ້າຍລະດູຝົນ, ຜ້າໄຕຈີວອນຂອງພະພິກຂຸມີຄວາມປຽກຊຸ່ມ ແລະ ເປື້ອນດ້ວຍຂີ້ຕົມ ຍ້ອນສະພາບແວດລ້ອມຂອງການເດີນທາງ ແລະ ຜ້າຈີວອນທີ່ຊົງອະນຸຍາດນຸ່ງຫົ່ມມີຈຳກັດ. ເມື່ອພະພຸດທະເຈົ້າຊົງເຫັນຄວາມລຳບາກຄືດັ່ງກ່າວ, ຈຶ່ງຊົງອະນຸຍາດໃຫ້ຮັບຜ້າກະຖິນ ນັບແຕ່ກາລະເວລານັ້ນເປັນຕົ້ນມາ. ຫຼັງຈາກພິທີກຳແຫ່ຜ້າກະຖິນເຂົ້າສູ່ອາຮາມພິທີ, ກໍສືບຕໍ່ພິທີກຳຕໍ່ຍອດກະຖິນຕາມຮີດປະຕິບັດ ແລະ ພິທີໄຫວ້ພະຮັບສິນ, ພິທີກຳອຸປະໂລກສູດການ. ຈີວະລະທຸດສັງ ອັມຫາກັງ ທີຄະລະ ພູສັງໂຄ ພວກຂ້ານ້ອຍທັງຫຼາຍ. ກ່ອນອື່ນນັ້ນ ຂ້າພະເຈົ້າຕ້ອງຂໍສະແດງຄວາມຮູ້ສຶກວ່າມີຄວາມອົບອຸ່ນຫຼາຍທີ່ໄດ້ມາທຳບຸນຢູ່ທີ່ປະເທດລາວ, ໂດຍສະເພາະກໍຢູ່ທີ່ວັດປ່າ ພີລະວົງບຸດສະກາຣາມນີ້ ເຊິ່ງວ່າທຳບຸນນີ້ຢູ່ພຸ້ນ ຢູ່ແຄນາດາເຂົາກໍເຮັດຄືກັນເນາະ. ຊ່ວງນີ້ກໍແມ່ນຊ່ວງບຸນກະຖິນ ຫຼາຍວັດທີ່ວ່າຢູ່ພຸ້ນກໍໄດ້ເຮັດຄືກັນ ແລະ ການມາທຳບຸນກະຖິນເທື່ອນີ້ນີ້ ພວກເຮົາກໍໄດ້ລະດົມທຶນຈາກທາງນັ້ນມາຄືກັນ. ກໍມີພີ່ນ້ອງຄົນເຊື້ອຊາດລາວເຮົາຫຼາຍຄົນທີ່ຢູ່ພຸ້ນປະກອບສ່ວນນຳ ແລ້ວກະຈັ່ງ ເພາະວ່າເປັນການເປັນປະທານຂອງທ່ານຄູເງິນ ເສຍອະນຸໄທເນາະ ທີ່ເພິ່ນໄດ້ລະດົມກັບມາດາມເກີດ ເສຍອະນຸໄທ ທີ່ເພິ່ນໄດ້ລະດົມຍາດພີ່ນ້ອງຢູ່ທາງພຸ້ນນັ້ນແຫຼະ ມາເຮັດບຸນຢູ່ນີ້. ກໍມີຈຳນວນໜຶ່ງທີ່ວ່າເດີນທາງມາຮ່ວມ ມາຈາກແຄນາດາ ແລ້ວກະສ່ວນຫຼາຍລະແມ່ນເພິ່ນໂມທະນາຢູ່ພຸ້ນແລ້ວເນາະ ກໍໝາຍເຖິງວ່າສົ່ງນ້ຳຈິດນ້ຳໃຈມາ ກະສົ່ງສັດທາມາຮ່ວມບໍລິຈາກນຳກັນ. ລົງຮັບກະຖິນ ໂດຍມີພະສູດທັງ ການສູດການ ຄວາມໝາຍລວມແມ່ນການກະຕວງຜ້າມາຕັດເປັນຜືນ ຈົນເຖິງອະທິຖານໄຕຈີວອນ, ຄອງຈີວອນ ແລະ ຄຳກ່າວ. ການຜ້າແຕ່ລະຜືນມີຄວາມແຕກຕ່າງກັນໄປຕາມລັກສະນະຂອງສະບົງ, ຜ້າຈີວອນ, ຜ້າສັງຄາ. ເງື່ອນໄຂຂອງພະພິກຂຸທີ່ຈະຮັບກະຖິນໄດ້ ຕ້ອງຈຳພັນສາຄົບ 3 ເດືອນ ແລະ ພາຍໃນວັດຕ້ອງມີພະພິກຂຸສາມະເນນນັບແຕ່ຫ້າອົງຂຶ້ນໄປ. ອານິສົງໃນການທຳບຸນມະຫາກະຖິນ ຫຼື ຈຸລະກະຖິນ ແມ່ນຖືໄດ້ວ່າເປັນຜູ້ບຳເພັນບຸນກິລິຍາຄົບທັງ 10 ປະການ ແລະ ໄດ້ບຸນຫຼາຍກັບຫຼາຍກັນນັ້ນເອງ. ພະກະຖິນນະທານ ພ້ອມທັງພະອານິສົງສະບໍລິວານທັງປວງນີ້ ເປັນກະຖິນສາມັກຄີບາລະມີຊາວພຸດລາວ ນຳໂດຍທ່ານຄູເງິນ ຍາແມ່ບຸນເກີດ ສີອະນຸໄທ ພ້ອມດ້ວຍຄະນະ ອຸດສາຫະພ້ອມພຽງກັນ ນ້ອມນຳມາຖວາຍແດ່ພະພິກຂຸສົງຜູ້ຢູ່ຈຳພັນສາສ່ວນໄຕມາດໃນອາວາດນີ້ ອັນວ່າຜ້າກະຖິນນະທານນີ້ເປັນຂອງບໍລິສຸດເໝືອນເລື່ອນລອຍມາໂດຍນາພາອາກາດ ແລ້ວຕົກລົງມາໃນທ່າມກາງສົງ ບໍ່ໄດ້ຈຳເພາະເຈາະຈົງວ່າເປັນຂອງພະພິກຂຸເຈົ້າອົງໃດອົງໜຶ່ງເລີຍ. ມີພະບໍລົມພຸດທານຸຍາດໄວ້ວ່າໃຫ້ພະສົງທັງປວງອະນຸຍາດໃຫ້ແກ່ພິກຂຸເຈົ້າອົງໜຶ່ງ ເພື່ອຈັກກະທຳເຊິ່ງກະຖິນນະຖາລະກິດຕາມພະບໍລົມພຸດທານຸຍາດ ແລະ ມີຄຳຂອງພະອັດຖະກະຖາຈານຜູ້ຮູ້ພະບໍລົມພຸດທາທິບາຍສັງວັນນະນາໄວ້ວ່າ ພິກຂຸເຈົ້າອົງໃດປະກອບດ້ວຍສີລາສຸຕາທິຄຸນ ມີສະຕິປັນຍາສາມາດຮູ້ທຳແປດປະການ ມີອານິສົງຫ້າ ມາຕິກາແປດ ປະລິໂພດສອງ ຮູ້ຄອງທີ່ຈະພິນທຸປັດຈຸ ແລະ ອະທິຖານເປັນຕົ້ນ ພິກຂຸເຈົ້າອົງນັ້ນຈຶ່ງສົມຄວນເພື່ອຈະກະທຳເຊິ່ງກະຖິນນະຖາລະກິດຕາມພະບໍລົມພຸດທານຸຍາດໄດ້. ບັດນີ້ພະສົງທັງປວງຈະເຫັນສົມຄວນແກ່ພິກຂຸເຈົ້າອົງໃດ ຂໍພະສົງຈົ່ງພ້ອມພຽງກັນຍອມອະນຸຍາດໃຫ້ແກ່ພິກຂຸເຈົ້າອົງນັ້ນເຖີນ. ຜ້າກະຖິນນະທານນີ້ ຂ້ານ້ອຍພິຈາລະນາແລ້ວເຫັນສົມຄວນແກ່ພະອາຈານບົວວອນ ແກ້ວບົວລີລັກ ເປັນຜູ້ມີສະຕິປັນຍາສາມາດ ສະຫຼາດໃນທຳວິໄນ ຮູ້ເຊິ່ງຄອງເພື່ອຈະກະທຳເຊິ່ງກະຖິນນະຖາລະກິດໃຫ້ຖືກຕ້ອງຕາມພະບໍລົມພຸດທານຸຍາດໄດ້. ຖ້າພິກຂຸອົງໃດເຫັນວ່າບໍ່ສົມຄວນ ຈົ່ງທັກທ້ວງຂຶ້ນໃນທ່າມກາງສົງ ຢ່າໄດ້ເກງໃຈເລີຍ. ຖ້າເຫັນວ່າສົມຄວນແລ້ວ ຂໍພະສົງທັງປວງຈົ່ງໃຫ້ສັດທະສັນຍາສາທຸການຂຶ້ນໃຫ້ພ້ອມກັນເທີ ນ. ສາທຸ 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 ອະນຸໂມທາມິ. ສາທຸ ກໍຈະໄດ້ເຄນຜ້າທັງສອງໄຕ. ອານິສົງຫ້າປະການທຳອິດ ແມ່ນກໍ່ເກີດສຳລັບພະພິກຂຸທີ່ຮັບກະຖິນ ທີ່ວິໄນສົງໄດ້ກ່າວໄວ້ວ່າ ໜຶ່ງ ການເດີນທາງໄປມາ ຈະໄປກະທຳບຸນກໍດີ ຫຼື ຢ້ຽມຢາມຍາດຕິພີ່ນ້ອງ ຖ້າບໍ່ທ່ວງທັນໃນການຄອບລາ ກໍສາມາດປະຕິບັດໄດ້. ສອງ ການນຸ່ງຫົ່ມຜ້າໄຕຈີວອນ ອາດຈະບໍ່ຄົບທັງສາມຜືນກໍໄດ້. ສາມ ສັນອາຫານອ້ອມວົງຕັ້ງແຕ່ສີ່ອົງຂຶ້ນໄປກໍໄດ້. ສີ່ ເກັບອະຕິເລກະຈີວອນໄດ້ຕາມປາດຖະໜາ. ຫ້າ ລາບສັກກາລະທີ່ເກີດຂຶ້ນເປັນຂອງພະພິກຂຸຈຳພັນສາໃນວັດນັ້ນ. ອານິສົງທີ່ກ່າວມານັ້ນ ກຸ້ມໄປຮອດເດືອນສີ່ເພັງ, ຖ້າກາຍຂອບເຂດນີ້ຖືວ່າໝົດເຂດຂອງກະຖິນ. ຄົນລາວເຮົາຈະຢູ່ໃສກະມີການຮັກສາຮີດຄອງປະເພນີໄວ້ເນາະ. ບຸນກະຖິນຈະເປັນບຸນຫຍັງ ບຸນປີໃໝ່ຫຍັງ ກະມີທຸກໆໂອກາດທີ່ມີ. ເພາະສະນັ້ນນີ້ ຮີດຄອງປະເພນີເຮົາຢູ່ຕ່າງປະເທດ ຄົນລາວຢູ່ພຸ້ນກະໄດ້ຮັກສາໄວ້ເປັນຢ່າງດີ. ແລະ ຂ້າພະເຈົ້າມາເຫັນຢູ່ທີ່ເມືອງລາວກະຍິ່ງເປັນທີ່ໜ້າພາກພູມໃຈທີ່ວ່າ ບຸນວັດວາສາສະໜາມີຄວາມຈະເລີນຮຸ່ງເຮືອງຢ່າງຍິ່ງເລີຍເນາະ. ກໍຂໍຂອບໃຈຫຼາຍໆ ທີ່ວ່າທາງໂທລະພາບລາວທີວີ ລາວແຫ່ງຊາດ ທີ່ໄດ້ມີໂອກາດໄດ້ເອົາມາເອົາຂ່າວມື້ນີ້ເນາະ, ເຊິ່ງກໍເປັນໂອກາດດີທີ່ພວກເຮົາຈະໄດ້ສົ່ງຂ່າວ ເຜີຍແຜ່ຂ່າວນີ້ໄປທົ່ວໂລກ. ກະໂອກາດນີ້ກໍຂໍສົ່ງຂ່າວຂອບໃຈໄປຫາສັດທາເນາະ ພີ່ນ້ອງຄົນລາວທີ່ຢູ່ແຄນາດາ ກໍຄືຢູ່ທົ່ວໂລກ ເພາະວ່າຢູ່ໃນອາເມລິກາກໍມີທີ່ໄດ້ປະກອບສ່ວນນຳກັນໃນກອງມະຫາກະຖິນສາມັກຄີນີ້ ເປັນກອງມະຫາກະຖິນມະຫາສາມັກຄີທີ່ຍິ່ງໃຫຍ່ ໝາຍເຖິງວ່າທົ່ວໂລກໄດ້ມີສ່ວນປະກອບນຳກັນນະ. ຂໍຝາກຄວາມຂອບໃຈມາເຖິງເຈົ້າສັດທາທຸກໆທ່ານທີ່ຢູ່ທົ່ວໂລກ ໂດຍສະເພາະຢູ່ແຄນາດາ ແລະ ປະເທດລາວ. ອານິສົງຫ້າປະການທີ່ທາຍົກຜູ້ຖວາຍກະຖິນຈະໄດ້ຮັບກໍແມ່ນ ໜຶ່ງ ເປັນທີ່ຮັກແພງຂອງຜູ້ຄົນຫຼາຍ, ສອງ ກຽດຕິສັກຊື່ສຽງເປັນທີ່ລືຊາປາກົດ, ສາມ ເປັນຜູ້ອົງອາດກ້າຫານ, ສີ່ ມີອາຍຸວັນນະສຸຂະພະລະ, ຫ້າ ເມື່ອໝົດສິ້ນອາຍຸໄຂ ໄດ້ໄປສູ່ສຸຄະຕິຕາມປາດຖະໜານັ້ນແລ. ເວົ້າລວມແລ້ວບຸນກະຖິນ ນອກຈາກອານິສົງທີ່ໄດ້ກ່າວມາແລ້ວ ຍັງເປັນການສົ່ງເສີມວັດທະນະທຳປະເພນີອັນດີງາມ, ເປັນການປະກອບສ່ວນວັດຖຸທານ ເພື່ອສ້າງສາພັດທະນາ ແລະ ປະຕິສັງຂອນວັດວາອາຮາມໃຫ້ມີຄວາມຮຸ່ງເຮືອງເຫຼືອງເຫຼື້ອມ, ຜູກຮັດຄວາມສາມັກຄີດ້ວຍກັນ, ຈະເປັນສັດທາຖວາຍ ຫຼື ສັດທາຮັບ ລ້ວນແຕ່ເປັນພີ່ເປັນນ້ອງ, ຈົນກາຍເປັນມູນເຊື້ອອັນດີງາມແຫ່ງວິຖີໃນການດຳລົງຊີວິດຂອງຊາວລາວເຮົາ. ອັນນີ້ກໍບ້ານຈຳປາບໍ່ນີ້ ແມ່ນບໍ່? ໂອ້ ບ້ານຈຳປາ ໂອ້. ມາຫຍັງ? ເອີຍ ລູກຊີ້ນນີ້.